ເພື່ອຈະອຸທິດບູຊາຄຸນເຖິງມານດາ ຫຼື ແມ່ຕູ້ບົວຄຳ ທີ່ໄດ້ຈາກໂລກນີ້ໄປ. ການທີ່ເຮົາມາເຮັດບຸນເຮັດກຸສົນແບບນີ້ ເປັນການບູຊາຄຸນ ເປັນການລະນຶກເຖິງບຸກຄົນຜູ້ມີບຸນ ຜູ້ມີຄຸນ. ແມ້ນວ່າຈະຈາກພວກເຮົາໄປແລ້ວກໍຕາມ, ຄຸນງາມຄວາມດີທີ່ທາງແມ່ຕູ້ຕອນຍັງມີຊີວິດຢູ່ນັ້ນ ບໍ່ໄດ້ເລືອນລາງຈາງຫາຍໄປໃນຄວາມຊົງຈຳຂອງພວກເຮົາທີ່ຍັງຢູ່. ເມື່ອເຮົາຄິດຮອດຄິດເຖິງແບບນີ້ ທີ່ເປັນລູກເປັນຫຼານ ຈຶ່ງມາກະທຳບຸນຕາມຮີດຄອງປະເພນີ ຫຼື ຕາມໜ້າທີ່ຂອງເຮົາ ຕາມຖານະອັນສົມຄວນ. ເພາະວ່າຄົນເຮົາເກີດມາທຸກຄົນ ບໍ່ມີໃຜຢາກຈາກກັນເນາະ ແມ່ອອກພໍ່ອອກທັງຫຼາຍ. ໂດຍສະເພາະບຸກຄົນທີ່ເຮົາຮັກ ບໍ່ປາດຖະໜາແມ້ແຕ່ໜ້ອຍດຽວ, ລູກຮັກ, ເມຍຮັກ, ຜົວຮັກ, ພໍ່ແມ່ຍາດຕິພີ່ນ້ອງອັນເປັນທີ່ຮັກ, ບໍ່ມີໃຜປາດຖະໜາ. ແຕ່ເມື່ອເຖິງເວລາກໍຕ້ອງຈາກກັນ ດ້ວຍຄວາມຈຳໃຈ, ດ້ວຍຄວາມອາໄລອາວອນ, ດ້ວຍຄວາມຄິດຮອດຄິດເຖິງ. ຍາມເຈັບ ຍາມເປັນ ຍາມປ່ວຍ ຜູ້ເປັນລູກເປັນຫຼານກໍຕ້ອງໃຫ້ການດູແລເບິ່ງແຍງຮັກສາ ຕາມກຳລັງຄວາມສາມາດທີ່ຈະຢື້ເອົາຊີວິດຂອງບຸກຄົນອັນເປັນທີ່ຮັກຢູ່ ເທົ່າທີ່ຈະເປັນໄປໄດ້. ອັນນີ້ຄືຄວາມປາດຖະໜາຂອງເຮົາທຸກຄົນ. ເວລາທີ່ມີການລົ້ມຫາຍຕາຍເສຍຈາກ, ເຮົາຊິໄດ້ຍິນໄດ້ເຫັນປະເພນີອັນໜຶ່ງທີ່ເຮົາເຮັດສືບໆກັນມາ ກໍຄືເວລາທີ່ກ່ອນຈະເອົາ